ພີ່ນ້ອງ ກຳລັງຊິສຸກ. ໝູປ່າກິ່ນຫອມຜັກບົ່ວເນາະ ໃສ່ບັກຂາມສົ້ມໜ້ອຍໜຶ່ງ ໃສ່ຜັກຫອມບົ່ວ ໃສ່ຕະໄຄ ແລ້ວກະໃສ່ຊູລົດ ໃສ່ພິກຈັກໜ່ອຍ. ມາເບິ່ງກັນເດີພີ່ນ້ອງ ວ່າມັນຊິແຊບຢູ່ບໍ່ ຝີມືແມ່ນ້ອງແອນເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ແມ່ນ້ອງແອນແດ່ເດີພີ່ນ້ອງ. ແມ່ນ້ອງແອນກໍຢາກຖ່າຍຄລິບເນາະ ເຫັນເພິ່ນຫຼາຍໆຄົນຖ່າຍຄລິບ ເພິ່ນພໍໄດ້ມາຈຸນເຈືອໃນຄອບຄົວເນາະພີ່ນ້ອງ. ເທື່ອວ່າແມ່ນ້ອງແອນມີບຸນວາສະໜາເນາະພີ່ນ້ອງ ຊ່ອງແມ່ນ້ອງແອນຜ່ານ ແລ້ວເພິ່ນວ່າຊິໄດ້ເງິນໃນອາກາດພີ່ນ້ອງ ແມ່ນ້ອງແອນກໍເລີຍຢາກລອງເຮັດເບິ່ງ. ຝາກກົດຕິດຕາມແມ່ນ້ອງແອນແດ່ເດີພີ່ນ້ອງ. ແມ່ນ້ອງແອນກະບໍ່ມີຫຍັງມາຝາກເນາະ ມີແຕ່ຊິເຮັດຄລິບແບບໄປຫາຢູ່ຫາກິນ ຖ່າຍທຳມະຊາດບ້ານເມືອງໃຫ້ພີ່ນ້ອງເບິ່ງ ແລ້ວກະຍາມຈັ່ງໃດກະຊິອັບເດດໃຫ້ພີ່ນ້ອງເບິ່ງເນາະ. ແມ່ນ້ອງແອນກະກຳລັງເຮັດຄລິບໃໝ່ພີ່ນ້ອງ ບໍ່ທັນໄດ້ເປັນຫຍັງ ຕັດຄລິບກະຍັງບໍ່ທັນໄດ້ເປັນພີ່ນ້ອງ ມີແຕ່ວ່າຖ່າຍໄປເລື້ອຍໆ ແລ້ວກະໂພສລົງເລີຍພີ່ນ້ອງ. ມີນ້ອງຊາຍຜູ້ໜຶ່ງເພິ່ນເຮັດ ເພິ່ນຕັ້ງຊ່ອງໃຫ້ເນາະ ບ່າວເອິກລູກລາວໃຕ້ພີ່ນ້ອງ ຄືບ່າວເອິກລູກລາວໃຕ້ ແລ້ວກະນ້ອງຕ່າຍສາວລາວ ເປັນນ້ອງຂອງແມ່ນ້ອງແອນເອງພີ່ນ້ອງ. ຝາກກົດຕິດຕາມ ກົດໄລ ກົດແຊແດ່ເດີພີ່ນ້ອງ. ພີ່ນ້ອງຂຽນເຂົ້າ ນ້ອງຕ່າຍສາວລາວກັບບ່າວເອິກລູກລາວໃຕ້ ກະພີ່ນ້ອງກະຊິເຫັນແມ່ນ້ອງແອນຢູ່ຫັ້ນແຫຼະພີ່ນ້ອງ ເພາະວ່ານ້ອງຕ່າຍສາວລາວຫັ້ນກະເປັນນ້ອງຂອງແມ່ນ້ອງແອນເນາະ ນ້ອງສາວຫຼ້າ ແລ້ວກະເລີຍຢາກເຮັດ ເຫັນເຂົາອັນນັ້ນ ນ້ອງກະແນະນຳວ່າໃຫ້ເຮັດ. ຝາກແດ່ເດີພີ່ນ້ອງ ຝາກເບິ່ງໃຫ້ຈົບແດ່ເດີ.